ເຄ ມື້ນີ້ຈະມາແນະນຳກ່ຽວກັບວິທີການໃສ່ເກຍໂອໂຕ້ເນາະ ຂອງລົດມາສດ້າ 2 ປີ 2016 ເນາະ. ລົດນີ້ຈະມີເກຍສອງລະບົບ ກໍຄືເກຍໂອໂຕ້ ແລ້ວກໍມີເກຍແມນນວນມານຳເນາະ ທີ່ເປັນເກຍ D ເປັນ Drive ເນາະ. ຖ້າເຮົາປ່ຽນມາເປັນ M ຈະເປັນເກຍແມນນວນ ຄ້າຍໆກັບເກຍກະປຸກ. ຕົວນີ້ເຮົາໄວ້ສຳລັບໃສ່ຂຶ້ນພູ ຫຼື ລົງພູ ເພື່ອເພີ່ມກຳລັງໃຫ້ມັນທົດເກຍຕ່ຳເນາະ. ແລ້ວກໍຕົວນີ້ຍັງມີໂໝດສະປອດເນາະ. ສຳລັບໂໝດສະປອດນີ້ກໍຄືເອົາໄວ້ສຳລັບເລັ່ງແຊງ ຫຼືວ່າເຮົາຂີ່ທາງໄກເນາະ ຕ້ອງການແຊງລົດ ເຮົາຈະເປີດໂໝດສະປອດ ມັນຈະຂຶ້ນຄຳວ່າສະປອດແບບນີ້ຢູ່ໜ້າປັດເນາະ. ຖ້າວ່າເຮົາບໍ່ໃສ່ເນາະ ວິທີປິດກໍມີແຕ່ຄລິກກັບຫຼັງແບບນີ້ ແລ້ວມັນກໍຈະປິດໂໝດສະປອດເນາະ ບໍ່ມີຫຍັງຫຍຸ້ງຍາກເນາະ. ສຳລັບອັນນີ້ອັດຕາເລັ່ງຂອງໂໝດສະປອດເນາະ ຖ້າວ່າເຮົາໃສ່ໂໝດສະປອດ ມັນຈະຂຶ້ນຮອດ 3000 ເຮັດໃຫ້ລົດມັນອອກໂຕໄດ້ດີເນາະ ແບບເພີ່ມແຮງ. ອັນນີ້ຕົວຢ່າງ ຖ້າເປັນເກຍໂອໂຕ້ທົ່ວໄປເນາະ ລອບມັນຈະຂຶ້ນຮອດແຕ່ 1000 ປາຍລອບຕໍ່ວິນາທີເນາະ. ເພາະສະນັ້ນແລ້ວ ໂໝດສະປອດມັນເອົາໄວ້ສຳລັບເລັ່ງແຊງເນາະ ເພື່ອມັນສາມາດເພີ່ມອັດຕາເລັ່ງໃຫ້ລົດມັນແຮງກວ່າເກົ່າໄດ້. ສຳລັບລົດໃຜທີ່ມີໂໝດສະປອດ ກໍສາມາດໄປທົດລອງເບິ່ງດ້ວຍຕົວເອງໄດ້ເນາະ.